ານ ການນຳໃຊ້ລົດຂົນສົ່ງໂດຍສານບໍ່ປະຈຳທາງ, ລົດແທັກຊີບໍລິການແບບອອນລາຍ. ຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການວັນທີ 7 ຕຸລາ 2025 ແຈ້ງມາຍັງທ່ານຊາບກ່ຽວກັບການນຳໃຊ້ບໍລິການລົດແທັກຊີດ້ວຍລະບົບອອນລາຍ ຜ່ານແພລດຟອມ ແລະ ແອັບພລິເຄຊັນ, ເຊິ່ງປັດຈຸບັນມີຫຼາຍບໍລິສັດໃຫ້ບໍລິການ. ໃນນັ້ນມີທັງບໍລິສັດທີ່ໄດ້ຮັບອະນຸຍາດຖືກຕ້ອງ ແລະ ຕາມລະບຽບການຂອງຂະແໜງທີ່ກ່ຽວຂ້ອງ, ແພລດຟອມ ແລະ ແອັບພລິເຄຊັນບໍ່ໄດ້ຮັບການຢັ້ງຢືນຈາກກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບໍ່ໄດ້ຈົດທະບຽນກະຊວງໂຍທາທິການ ແລະ ຂົນສົ່ງ. ເມື່ອເກີດບັນຫາ ແລະ ປາກົດການຫຍໍ້ທໍ້ໃນສັງຄົມ ແມ່ນບໍ່ສາມາດແກ້ໄຂໄດ້ທັນເວລາ. ເພື່ອຄຸ້ມຄອງປ້ອງກັນບໍ່ໃຫ້ເກີດບັນຫາຕ່າງໆ ໃນການນຳໃຊ້ການບໍລິການລົດແທັກຊີອອນລາຍ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ ແລະ ປອດໄພ, ຈຶ່ງແຈ້ງມາຍັງທ່ານຊາບວ່າ ໜຶ່ງ, ປັດຈຸບັນບໍລິສັດແອັບແທັກຊີອອນລາຍໃນປະເທດລາວ ມີຫຼາຍບໍລິສັດທີ່ດຳເນີນທຸລະກິດໃຫ້ບໍລິການແບບຖືກຕ້ອງ, ໄດ້ຜ່ານການຮອງຮັບຈາກກະຊວງໂຍທາທິການ ແລະ ຂົນສົ່ງ ແລະ ກະຊວງເຕັກໂນໂລຊີ ແລະ ການສື່ສານຕາມລາຍຊື່ຄື ໜຶ່ງ, ບໍລິສັດໂລກາຈຳກັດ, ສອງ, ບໍລິສັດລາວສະມາດໂມບິລິຕີຈຳກັດ ຫຼື ກອກໆມູຟ, ສາມ, ບໍລິສັດແຊງ SM ຈຳກັດ, ສີ່, ບໍລິສັດທຣານສະປອດໂລຈິສຕິກຈຳກັດ, ຫ້າ, ບໍລິສັດ VK ທຣານສະປອດເທເຊິນ ດີເວີລົບເມັນ ຈຳກັດຜູ້ດຽວ, ຫົກ, ບໍລິສັດໂຊກດີຂົນສົ່ງສາທາລະນະຈຳກັດຜູ້ດຽວ, ເຈັດ, ສະມາຄົມຂົນສົ່ງໂດຍສານແທັກຊີນະຄອນຫຼວງວຽງຈັນ. ນອກນັ້ນ ຍັງມີບໍລິສັດທີ່ດຳເນີນກິດຈະການແທັກຊີ ແຕ່ບໍ່ໄດ້ເຄື່ອນໄຫວ, ໝົດອາຍຸ ແລະ ຢຸດເຊົາກິດຈະການ. ສອງ, ການນຳໃຊ້ແອັບແທັກຊີອອນລາຍ. ໜຶ່ງ, ດາວໂຫຼດແອັບແທັກຊີ ເຂົ້າໄປໃນ Play Store ຫຼື App Store ຄົ້ນຫາຄຳວ່າ ແທັກຊີອອນລາຍ. ສອງ, ເລືອກແອັບລົດແທັກຊີທີ່ຈະນຳໃຊ້, ກົດດາວໂຫຼດ ແລະ ລໍຖ້າໃຫ້ຕິດຕັ້ງແລ້ວ. ສາມ, ເປີດແອັບລົງທະບຽນເຂົ້າລະບົບ, ໃສ່ເບີໂທລະສັບຂອງເຈົ້າຂອງບັນຊີເພື່ອລົງທະບຽນ, ໄດ້ຮັບລະຫັດ OTP ທາງ SMS ແລ້ວໃສ່ເພື່ອຢືນຢັນ. ສີ່, ໃສ່ຂໍ້ມູນຈຸດຮັບຈຸດສົ່ງ, ກົດໃສ່ຈຸດຮັບ, ກົດໃສ່ຈຸດສົ່ງ. ຫ້າ, ເບິ່ງຄ່າບໍລິການ ແລະ ກົດສັ່ງລົດ, ແອັບຈະຄຳນວນຄ່າບໍລິການປະມານຂຶ້ນກັບໄລຍະທາງ. ຫົກ, ລໍຖ້າລົດມາຮັບ, ຈະເຫັນຮູບລົດ, ທະບຽນ ແລະ ເບີໂທລະສັບຂອງຄົນຂັບ. ເຈັດ, ເມື່ອລົດມາຮອດ, ກວດສອບທະບຽນລົດ ແລະ ຂຶ້ນລົດ. ເມື່ອເຖິງຈຸດໝາຍປາຍທາງ, ສາມາດຈ່າຍດ້ວຍເງິນສົດ ຫຼື e-wallet ຖ້າມີ. ສາມ, ຫຼັກການນຳໃຊ້ລົດແທັກຊີອອນລາຍ. ໜຶ່ງ, ເວລາຜູ້ໂດຍສານຂຶ້ນລົດແທັກຊີ, ໃຫ້ຖ່າຍຮູບຂໍ້ມູນຂອງພະນັກງານຂັບລົດທີ່ຕິດໄວ້ດ້ານໜ້າລົດ ຫຼື ຫຼັງບ່ອນນັ່ງຂອງພະນັກງານຂັບລົດ, ແລ້ວສົ່ງໃຫ້ຄອບຄົວ ຫຼື ໝູ່ເພື່ອນຊາບວ່າຜູ້ໂດຍສານກຳລັງເດີນທາງ, ຍານພາຫະນະປະເພດໃດ ແລະ ໃຜເປັນຜູ້ຂັບຂີ່. ໃນກໍລະນີສຸກເສີນຈຶ່ງສາມາດຕິດຕາມໄດ້. ຂໍ້ມູນໃນລົດ ແລະ ພະນັກງານຂັບລົດ ແມ່ນແຈ້ງຢູ່ໃນແອັບຕອນຈອງລົດ. ເວລາເດີນທາງຈະມີຂໍ້ມູນເສັ້ນທາງຂຶ້ນ. ສອງ, ກໍລະນີສຸກເສີນ ສາມາດຕິດຕໍ່ພົວພັນຜ່ານລະບົບ ຫຼື ແຈ້ງໃຫ້ໜ່ວຍງານ ປກສ ໂທ 1191 ໄດ້ຕະຫຼອດ 24 ຊົ່ວໂມງ. ສາມ, ສະຖານທີ່ປະສານງານ ສາມາດປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເຊັ່ນ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ແຂວງ, ປກສ ນະຄອນຫຼວງວຽງຈັນ ຫຼື ແຂວງ ແລະ ສາຍດ່ວນກະຊວງໂຍທາທິການ ແລະ ຂົນສົ່ງ 1518. ດັ່ງນັ້ນ ຈຶ່ງແຈ້ງມາຍັງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນທຸກທົ່ວໜ້າ ພ້ອມກັນເປັນເຈົ້າການ ແລະ ໃຊ້ບໍລິການແທັກຊີທີ່ໄດ້ຮັບອະນຸຍາດຕາມລະບຽບການ ເພື່ອຄວາມປອດໄພຂອງທຸກທ່ານ.